ເຈົ້ານາຍ ສະບາຍດີ ຄິດກ້ອງໄປກ່ອນ ສະບາຍດີ. ເອົາ ບ່າວຈ່ອຍຖາມຕໍ່ ເອົາ ບ່າວຈ່ອຍ ລອງໂທຢູ່ ລອງໂທຫາພໍ່ດູ ເປັນຈັ່ງໃດ? ອໍ ບ່າວຈ່ອຍສັ່ງໃຫ້ໜຸ່ມໂອໂທຫາພໍ່ກິນເນາະ ລາວຊິຮັບສາຍຢູ່ບໍ່? ຂ້ອຍຢ້ານແຕ່ວ່າຝົນຕົກລັດທາງລາວ ລາວບໍ່ໄດ້ມາ. ລາວອອກມາແລ້ວບໍ່ ແຕ່ຢູ່ບ້ານ? ຈັກເດ. ເອົ້າ ເຈົ້າຄືເວົ້າຊະ? ເອີ ເນາະ ຂ້ອຍໄດ້ງົງ. ອ້າວ ບ່າວລາວໂທມາບອກ. ບ່າວລາວໂທມາບອກ. ອ້າວ ເພິ່ນບໍ່ໄດ້ເປີດນອນ. ກ່ຽວກັນ ສົງໄສຝົນຕົກແຮງ ລາວປິດເນາະ ບ່າວບົດ. ແມ່ນ. ເອົ້າ ຝົນຕົກລາວຢາກປິດໄດ໋ ຜ້າເຫຼືອມຜ້າຫຼັງຍາມ ບໍ່ຕິດຈັກ. ຍັງບໍ່ໄດ້ໂທ. ມີສັນຍານເນາະ. ໃຊ່ນະເບິ່ງ ໄມ່ມີສັນຍານຕອບຮັບ. ບໍ່ມີ. ໜຸ່ມໂອຍໂທຫາພໍ່ ສັນຍານບໍ່ມີ ເຮັດແນວໃດຊິໄດ້. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆ ຄັບ. ເອົາ ພີ່ນ້ອງ ໄອ້ຊ່າງຄຳດີເພິ່ນກະກຳລັງເກັບງານ. ກະຈົ່ງຊ່ອງລົມໄວ້ແດ່ຈັກໜ້ອຍໜຶ່ງເນາະ ຈັກໜ້ອຍມັນນັ້ນໂພດໄດ໋. ເອົາ ບ່າວຈ່ອຍມາ ບ່າວຈ່ອຍ Channel ມາ. ເອົາລະ ມາເບິ່ງກ່ອນພີ່ນ້ອງເອີຍ. ເອົາ ສະບາຍດີບ່າວຈ່ອຍ ເປັນໃດຄືມາຄ່ຳແທ້? ແລ່ນມາແຕ່ເມືອງຊົນພຸ້ນ. ໝູ່ມາມືດແລ້ວຈັ່ງມາບໍ່? ໝູ່ເຮັດແລ້ວກ່ອນ. ໄປຣີວິວເດີ ຂ້ອຍຊິໄປຊາບ ໄປເບິ່ງອັນໜຸ່ມໂອຍນຳບ່າວວຽງໄຊກ່ອນເດີ. ນີ້ໃດ ຂ້ອຍຊິໄປເບິ່ງລາວສຳພາດ. ໄປພີ່ນ້ອງເອີຍ ໄປເບິ່ງນຳໜຸ່ມໂອຍກ່ອນ. ນັ້ນເດ. ໃຜບອກໃຫ້ລາວມາ? ຮະ? ເຈົ້າຢາກ ບໍ່ໄດ້. ຮະ? ບອກໃຫ້ໃຜມາ? ກໍຕາຈ້ອຍ. ອໍ ມາແຕ່ວ່າທັນໄດ້ຮອດ. ພໍ່ຈ້ອຍກຳລັງມາບໍ່? ແມ່ນ ເຈົ້າເຂົ້າມາກໍແບບບໍ່ຢາກທັກທາຍຂ້ອຍເລີຍເນາະ ຈະຮູ້ຈະຮູ້ເຂົ້າມາເລີຍເຈົ້າ. ພວມໃດ? ເອົ້າ ເຂົ້າມາແລ້ວ. ໂອ້ ຫັນງອນໃສ່ຢູ່. ສະບາຍດີ ສະບາຍດີເນາະ ພີ່ນ້ອງ FC ຢູ່ວ່ານັ້ນເດ້ເຈົ້າກະ. ບໍ່ແລ້ວ ຂ້ອຍເພິ່ນເວົ້າກັນກັບເຈົ້າກ່ອນໜ້ານີ້ ແລ້ວໃຫ້ລືມໃຫ້ຂ້ອຍກໍໄດ້. ບໍ່ໄດ້ຕັ້ງໂຕເລີຍເດ້ພີ່ນ້ອງ FC ເນາະ. ຝົນຕົກແຮງບໍ່? ບໍ່ ຟ້າຮ້ອງບໍ່? ແຮງເດ້. ຮະ? ແຮງ ແຮງ. ຢູ່ພຸ້ນຄືບໍ່ມີຝົນເນາະ? ແຮງເດ້ ຈົນ ມາເຫັນຝົນຄາທາງເຂົ້າບ້ານເຈົ້ານີ້ເດ້. ພໍ່ຈ້ອຍລາວມາກັບໃຜຫັ້ນນະ? ມາກັບເມຍລາວນີ້ເນາະ. ມາກັບແມ່ມົດບໍ່? ແມ່ນ. ມາລົດບໍ່ລາວບໍ່ ຄືແນວໃດ? ມາລົດຈັກຜູ້ດຽວວະ? ລົດຈັກເພິ່ນເອງ. ຂ້ອຍກໍເຫັນໃນຄລິບໃນຫຍັງຈັ່ງຊີ້ດອກ ພີ່ນ້ອງເອີຍເນາະ. ຈັ່ງຮູ້ຫັ້ນໄດ໋. ແມ່ນ. ຂ້ອຍລະບໍ່ເຫັນໃນຄລິບ. ເອົາ ເຈົ້າບໍ່ໄດ້ເບິ່ງຄລິບບໍ່ລາວເບາະ? ລາວຂຶ້ນໄປພຸ້ນມື້ນີ້ເນາະ. ຂະໜາດໃດ ອັນເຈມຸດກັບເຮຍຈ່ອຍ ທຳມະດາເນາະ. ທຳມະດາ ສັດພຸ້ນສັດພີ້. ເພິ່ນຊິມາຫຍັງນ້ອງເອີຍ? ຈັກ ລາວກໍບໍ່ຮູ້ຄືກັນ. ໃຜຈະບອກເຈົ້າ? ລາວບອກຄືວ່າແນວໃດ? ເຈົ້າຄຸຍກັນກັບລາວບໍ່? ຮະ? ເຈົ້າຄືຮູ້ຊະ? ຮູ້ແລ້ວ. ເບິ່ງຄລິບບໍ່? ມີສາຍບໍ່? ລາວຄຸຍກັບພໍ່ລາວ. ເອີຍເນາະ. ໂອ້ ບ່າວລາວໂທ. ເຫັນແລ້ວວ່າພໍ່ນະວ່າບໍ່ ຍັງເກີດມາ. ໂອ້ ບ່າວລາວໂທບອກວ່າພໍ່ມາຮອດແລ້ວບໍ່? ກໍໂທຖາມເວົ້າງ່າຍໆຊະເນາະ. ໂທຖາມຂ້ອຍວ່າພໍ່ມາຮອດແລ້ວບໍ່? ຍັງບໍ່? ຄືວ່າຂ້ອຍຄືວ່າເຫັນເຈາະນ້ຳເຈາະຫຍັງຄືຊິແລ້ວໄວແທ້ ເຈາະນ້ຳ ປົກກະຕິທາງນີ້ຄືວ່ານານແລ້ວເຮີ້ຍ. ແມ່ນ. ຫຼືວ່າເຈາະແຕ່ວານນີ້ບໍ່ເນາະ? ແຕ່ມັນບໍ່ແລ້ວ ແລ້ວເພິ່ນຊ້ຳເຊົ້ານີ້ບໍ່? ມາກໍ ແລ້ວເບິດບໍ່ບາດນີ້ ບ່າວບອດ? ອັນໃດ? ວຽກນີ້ ຊ່າງເພິ່ນຊຸມນີ້. ເມືອເບິດແລ້ວໃດ໋. ເມືອເບິດແລ້ວ. ແມ່ນ. ອື່ນເພິ່ນຈະມາຂົນເຄື່ອງບໍ່? ໂອ້ ບ່າວຈິດມາຂົນເຄື່ອງບໍ່ດຽວນີ້ນະ? ບໍ່ ມື້ອື່ນພຸ້ນແລ້ວ. ມື້ອື່ນບໍ່? ແມ່ນ ຊ່າງເພິ່ນເມືອພຸ້ນລະ. ໂອ້ ໄວອີ່ຫຼີເນາະ. ສຳພາດນ້ອງໂອນີ້ນະ ໂອ້ຍ ຈັກຊິສຳພາດແນວໃດ ຫາກະແລ່ນເຂົ້າມານີ້ ເຮົາກະໄດ້ບໍ່ໄດ້ຮູ້ຈັກເລື່ອງລາວນຳ ມີແຕ່ວ່າມື້ອື່ນເຮົາຊິໄປໄຖນາບ່າວແຊນ ເຮົາເວົ້າຊິໄປຟັງກິນ. ແມ່ນບໍ່? ໄປໄຖນາບ່າວແຊນ ຄືບໍ່ນອນພຸ້ນໂລດ ຄັນມັນຍັງຫຼາຍນ້ອງໂອເນາະ. ຂໍນອນຈັກມື້ໜຶ່ງ ຊິເຮັດສອງມື້ຈັ່ງມາ ມັນຈັ່ງຄຸ້ມຄ່າ. ເມຍກໍບໍ່ໄດ້ມີຢູ່ພີ້ເນາະ. ແມ່ນ ເພາະວ່າແນະນຳແບບຊັ້ນແດ່ ມັນຊິໄດ້ເງິນເນາະ. ນອນຢູ່ເຮືອນບ່າວແຊນກໍໄດ້ເນາະ. ເພິ່ນຈ້າງວັນເທົ່າໃດກະ ເຮົາຢູ່ສອງມື້ ເຮົາກໍໄດ້ສອງວັນ ແບບນີ້ນະ. ໂອ້ ບໍ່ແມ່ນດອກ ເມືອມື້ອື່ນຕ້ອງເມືອມື້ນີ້ ລາວເກັບເຄື່ອງລາວອອກມາພີ້ໄດ໋ເຮີ້ຍເອີຍ. ແມ່ນບໍ່? ເດ້ ເຄື່ອງນຳໜ້າ. ໂອ້ ຕ້ອງແກ້ມື້ນີ້ຊັ້ນນະ. ແມ່ນໆ. ຂ້ອຍລະວ່າມື້ອື່ນຊິມາຂົນຄືຄ່ຳມານີ້ຊັ້ນນະ. ຢ້ານມັນປິດງານນີ້ເດ້ເນາະ. ເບົາ ປິດແລ້ວ. ມັນຢາກດຶງ ມັນຢາກເຄີຍໂອຍໆ ແລ້ວບໍ່ຢາກຖະໜັດເດ້. ເອົາ ຄົນລຶ້ງ ລຶ້ງເອີ້ນແນວໜຶ່ງແລ້ວເນາະ ຄົນໃຫຍ່. ໂອເຄ ອັນ FC ເພິ່ນໃຫ້ເພີ່ມຂຶ້ນມານະ ມັນຈັ່ງລຶ້ງວະ. ມັນຈັ່ງລຶ້ງ ເພິ່ນວ່າ ຄຳໂອຊື່ນີ້ບໍ່ຢາກລຶ້ງ ເພິ່ນເວົ້ານະ. ຕ້ອງບ່າວໂອເຄບໍ່? ບ່າວໂອເຄ ເພິ່ນວ່າ ເຈົ້າໂອເຄບໍ່? ບ່າວແຊນມັນຄືວ່າບ່າວໂອມ. ໂອມແລ້ວບັດນີ້. ປ່ຽນໃໝ່ໄດ້. ຈັກແລ້ວ ຂ້ອຍເຫັນໃນຄລິບລາວບ່າວໂອມໄດ໋. ບໍ່ ປ່ຽນໃໝ່ອີກແລ້ວ. ໂອນະ. ບໍ່ ໃຫ້ຂ້ອຍເຫັນໃນຂຽນໜ້າປົກລາວນະ. ບໍ່ ຂຽນຢ້ານມັນແບບບໍ່ໄດ້ຕວດເບິ່ງຄັກເດ້. ຂ້ອຍເຫັນຂຽນໜ້າປົກນະ ບ່າວໂອມ. ໂທຖາມເບິ່ງເນາະ ລາວມາຮອດໃສລະ ຢ້ານຕີນລົດລາວຮົ່ວເນາະ ຄືເຫິງແທ້. ຊາເລັ່ງຄືເວົ້າແຫຼະ ຊາເລັ່ງມັນຢາກຊ້າເດ້ ຂີ່ໄວບໍ່ໄດ້ ລົດລາວກະເກົ່າລະ. ເຈົ້າ ຝົນຕົກແຮງບໍ່ຈັກທາງມາເນາະ ດຽວນີ້ຍັງມີຝົນເນາະ. ແມ່ນ ບໍ່ແນ່ ມັນແມ່ນອັນນັ້ນແຫຼະເນາະ. ເອົາໄວ້ກ່ອນໂທລະສັບນະ ໄປຫຼິ້ນໂທລະສັບຕອນ. ລາວ ແມ່ນລາວຊິໂທຫາພໍ່ນະບໍ່ ຖາມເບິ່ງວ່າຮອດໃສ. ບໍ່ໄດ້ຈັ່ງໂທ. ແມ່ນບໍ່ ແມ່ນບໍ່? ຫົວຫຍັງບາດນີ້. ໂອ້ຍ ໜຸ່ມໂອ ໃຈຮ້ອນເກີນ ຢາກໂທຫາພໍ່ເດ້. ເຈົ້າຊິຊວນພໍ່ໄປໄຖນານຳບໍ່ມື້ອື່ນ? ວ່າດອກເນາະ. ໂອ້ຍ ລາວມີອັນເອື້ອຍຮັກເອື້ອຍຫຍັງແບບດຽວກັບເຈົ້ານີ້ນະ ມີແມ່ຮັກ ດີໃຈນຳເດີ ເຮົາກັບນ້ອງເອີຍ. ແມ່ນໆໆ. ມື້ເຊົ້ານີ້ລາວໂທຫຍອກຂ້ອຍ. ໃຜ? ໃຫ້ຊື້ເຫຼົ້າໄປຝາກວ່າ. ເອົາເລີຍ. ກິນໃຫ້ມັນໄຫຼເລືອດໄຫຼລົມລາວວ່າ ດົນໆກິນທີໜຶ່ງລາວວ່າ. ກະແມ່ນຄວາມລາວຈັກໄດ້ນ້ອງເອີຍເນາະ. ບໍ່ແນ່ ມັນກະໄດ້ເນາະ. ເຮົາກະບໍ່ຈັກນຳໂຕນະ. ໃຜຊິເລົ່າ? ຫຶ? ໃຜ? ແມ່ເຈົ້າຫັ້ນແຫຼະ ແມ່ຮັກ ອັນ ແມ່ອັນໃໝ່ຫັ້ນແຫຼະ. ນັ້ນຊື່ພີ່ນ້ອງເນາະ ຍັງລໍງົບໜຸ່ມໂອ ຍັງຂາດຢູ່ 16,500 ເນາະ ໜຸ່ມໂອເນາະ. ແມ່ນ. ຍັງຂາດຢູ່ 16,500 ລໍ FC ຫຼືວ່າລໍຜູ້ໃຈບຸນອີກພີ່ນ້ອງເອີຍເນາະ ມາສົມທົບໃນເລື່ອງດິນເລື່ອງດອນພີ່ນ້ອງເອີຍເນາະ. ລໍຟັງເບິ່ງ ແຕ່ວ່າມັນກໍໝໍ້ຈໍ້ຈັ້ນເຂົ້າມາແລ້ວເນາະ ວ່າວັດເນາະ. ແມ່ນ. ອີກບໍ່ດົນ ອີກບໍ່ນານເກີນລໍພີ່ນ້ອງເອີຍເນາະ ເພາະວ່າທາງຜູ້ຫຼັກຜູ້ໃຫຍ່ເພິ່ນກະຫຼາຍຄົນພີ່ນ້ອງເອີຍເນາະ. ເພິ່ນກະເຫັນໃຈຢູ່ພີ່ນ້ອງ ຢາກໃຫ້ນ້ອງໆໄດ້ມີບ່ອນພັກບ່ອນເຊົາເປັນຂອງໃຜຂອງມັນ ວ່າໃນອະນາຄົດມັນບໍ່ມີຫຍັງແນ່ນອນພີ່ນ້ອງເອີຍ. ກະແມ່ນຂອງເພິ່ນຢູ່ພີ່ນ້ອງເນາະ. ຊິໄປບໍ່? ຊິໄປນອນຄືອ້າຍເວົ້າບໍ່? ແນ່ ຮະ? ໂທເບິ່ງວ່າແຊນກ່ອນ. ຖ້າຖາມເບິ່ງເຈົ້າຂອງງານກ່ອນຕິ ຖ້າເພິ່ນໃຫ້ນອນກໍນອນຕິ. ແມ່ນ. ບໍ່ຂ້າມຄືນເນາະ. ໄປນອນພຸ້ນຈັກທິດໜຶ່ງ ແລ້ວຂອງບ່າວແຊນຕໍ່ຂອງບ່າວວຽງເລີຍ. ຂອງຂ້ອຍມັນແລ້ວແລ້ວ ຂອງຂ້ອຍນະ. ແລ້ວລະ. ແມ່ນ. ແລະ ຄືເຮັດໄວແທ້ວະ. ເອົ້າ ມັນບໍ່ໄດ້ຫຼາຍ ຂ້ອຍຫວ່ານໄປກໍຍັງເຫຼືອນາລ້າມໄຮ່ນີ້ ຂ້ອຍເຮັດນຳຢູ່ເວາະ ແຕ່ລະມື້ເວາະ. ຄຳວ່າຂ້ອຍຍັງບໍ່ໄດ້ເຮັດຈັກດີ້ນະ ຂ້ອຍຊິຈ້າງລາວຢູ່ ຈ້າງຢູ່ນາຂ້ອຍແຮງສະບາຍແຫຼະ ມັນຢູ່ແປະກັນກັບບ້ານໂລດ ມັນບໍ່ໄດ້ນະ ເຮືອນກັບນາກໍຢູ່ນຳກັນໂລດນາຂ້ອຍ. ບ່າວແຊນຍັງບໍ່ໄດ້ເຂົ້າມາບໍ່ມື້ນີ້? ຍັງບໍ່ເຫັນເນາະ. ແຄ່ວ່າລາວແຊັດມາບອກໄປຊື່ບໍ່ ຫຼືວ່າເຈົ້າຄິດຢາກໄປ? ເພິ່ນເວົ້າລົງຄລິບນະ. ອໍ ເພິ່ນເຮັດຄລິບໃໝ່. ເພິ່ນວ່າເພິ່ນຢາກໄດ້ນ້ອງໂອມາໄຖນາຊ່ອຍເດ້. ຄລິບແຕ່ເກົ່າບໍ່ຈັກ ວ່າແຕ່ຄລິບເນາະ ເບິ່ງວັນທີຢູ່ບໍ່? ບໍ່ແຫຼະ ຄລິບມານີ້ແລ້ວ ຂ້ອຍເບິ່ງຢູ່. ເອີ ເຈົ້າເບິ່ງຢູ່ບໍ່? ແມ່ນໆ ຂ້ອຍເບິ່ງແລ້ວ ຄລິບມານີ້. ທາງອັນລູກພີ່ໃຫຍ່ເຈົ້າເດ້ ເພິ່ນບໍ່ໄດ້ຈ້າງຄົນເກັບຮັງໄມ້ອີກບໍ່? ຮະ? ບໍ່. ບໍ່ໄດ້ຈ້າງ. ຈັກໂມງມາວານ? ໂອ້ ເດິກເຕີບໄດ໋. ເດິກເຕີບ. ເຮັດຫຍັງຄືເດິກ? ຝົນຕົກບໍ່? ເຈົ້າຄືຂ້ອຍມາມືດໆມານະ ຝົນຕົກບໍ່? ແຮງບໍ່? ແຮງແຫຼະ. ເອີ ແຮງ. ຊັ້ນແລ້ວຂ້ອຍຈັ່ງຟ້າວອອກມານະ ຂ້ອຍຢ້ານມັນເປື້ອນມັນຫຍັງ ອັນນັ້ນກ່ອນ. ແບບຝົນຕົກຂ້ອຍກໍແບບກະເທີນແລ້ວນະ ກໍເລີຍໄຖເລີຍ. ແລ້ວເລີຍໄຮ່ນັ້ນນະ ແລ້ວຮຽບຮ້ອຍບາດນີ້. ແລ້ວເລີຍ. ໂອ້ ແຕ່ວ່າໃນເລື່ອງການເກັບຮັງໄມ້ຮັງຫຍັງນີ້ຍັງບໍ່ຮູ້ເນາະ ຍັງບໍ່ຮູ້ວ່າເພິ່ນຈະອັນນັ້ນນີ້ແນວໃດ ພີ່ນ້ອງເອີຍເນາະ. ມາ ບ່າວຈ້ອຍ ມາ ມາ. ບ່າວຈ້ອຍ Channel ບໍ່? ສະບາຍດີເດີ. ສະບາຍດີ ສະບາຍດີ ສະບາຍດີ. ທັກທາຍສະບາຍດີບ່າວຈ້ອຍ Channel. ອ້າວ ບ່າວຈ້ອຍເຂົ້າມານຳອີກ. ສະບາຍດີ ບ່າວຈ້ອຍ ສະບາຍດີ. ໄປຖາມໜຸ່ມໂອວ່າຝົນຕົກບໍ່ ຫຼັງຈາກເຮົາອອກມາວານນີ້ນະ ບ່າວຈ້ອຍ. ເອີ ຕົກບໍ່? ຕົກບໍ່ແຮງມັນ. ເອີ ເກືອບປຽກ. ເອົາແລ້ວ ມາເຫັນນ້ຳທາງນີ້ກັບທາງເຮົາຂີ່ມາບໍ່ໄດ້ມີຝົນເນາະ ບ່າວຈ້ອຍເນາະ. ເອີ. ມາພີ້ໂດດຝົນຕົກ. ເອົາ ແມ່ນຫຍັງນະ ບ່າວຈ້ອຍ ມັນຄົບເດ້. ບ່າວຈ້ອຍເຂົ້າມາແລ້ວຈະຄົບບ່າວຈ້ອຍເນາະ. ໂອ້ຍ ຕາຍ. ເອີ ຄິດວ່າເຫັນບ່າວຈ້ອຍນະ. ດຽວເຮົານັ່ງຢູ່ນີ້ແຕ່ດົນເນາະ. ເກັບ ຍັງບໍ່ໄດ້ເກັບງານບໍ່ ເຮືອນແມ່ຕູ້ແກ້ວນີ້ ບ່າວບອດ? ຍັງ ມື້ອື່ນ ມາຮືໄປ ມາຮືພຸ້ນແຫຼະ. ມື້ອື່ນນີ້ ລາງເທື່ອກໍມື້ອື່ນກໍມີ ເພາະວ່າມັນແລ້ວເບິດແລ້ວເດ້ ເຂົ້າຝາ. ຍັງແຕ່ເຂົ້າປະຕູບໍ່? ມື້ອື່ນເຂົ້າປະຕູກັບເຮັດຄັນໄດເທົ່ານັ້ນນະ. ອໍ ລໍຊິໄດ້ຂຶ້ນເຮືອນແມ່ຕູ້ແກ້ວແລ້ວບາດນີ້ເນາະ. ແມ່ນ. ຍັງແຕ່ໜຸ່ມໂອເຮົານີ້ແຫຼະ ພີ່ນ້ອງເອີຍເນາະ. ອົດໃຈລໍເລື່ອງດິນເລື່ອງດອນເພິ່ນຢູ່ ພີ່ນ້ອງເອີຍ. ຖືວ່າຍັງຂາດຢູ່ 16,500. ເອົາແທ້. ແມ່ຮັກເພິ່ນວ່າແນວໃດຊະ? ແມ່ຮັກເພິ່ນໂທລົມກັບເຈົ້າ ເພິ່ນບໍ່ ເພິ່ນບໍ່ໄດ້ວ່າແນວໃດ. ເອີ. ຊ່ວຍ 6,000 ຊ່ວຍເຫຼືອມານະ. ບໍ່ຍອມບໍ່? ເຫຼືອມາກໍເຫຼືອ 7,000 7,000 ຄ່າລົດ ຄ່າລົດມັນກໍ 2,000 ກໍເຫຼືອມາ 5,000. ໄປຫາໜຸ່ມນັ້ນບໍ່ ຖ້າເຈົ້າມານີ້ນະ? ແມ່ນ. ໜຸ່ມຫຍັງ? ໜຸ່ມພັດ. ເອີ. ໜຸ່ມພັດ ດື່ມ ມັນຢາກດື່ມນະ ເຮົາຫາກໄປສອງເທື່ອນີ້. ພັດ. ໄກອີ່ຫຼີເນາະ. ໄກ. ຈວດພຸ້ນແລ້ວຈວດມາພີ້ອີກ. ແມ່ນ. ເອີ. ເກັ່ງບໍ່? ບໍ່ເກັ່ງ ເຮົາບໍ່ຈ້ອຍ. ວ່າເຮົາກໍໄປແຕ່ເຊົ້າເດ້ເນາະ ບໍ່ຈ້ອຍ. ແມ່ນ. ໄປແຕ່ເຊົ້າແດ່ ໄປແຕ່ເຊົ້າແດ່. ມີຄົນນອນບໍ່ໃນນີ້ນະ? ຄືເຫັນມຸ້ງ. ໃຜນອນຢູ່ນີ້ ໜຸ່ມໂອ? ລູກລາວ. ໂອ້ ຕອນຄືນນະເຂົາລົງມານອນຢູ່ລຸ່ມນີ້. ຜູ້ໃຫຍ່ ລະ ມັນເຕັມບໍ່ ເທິງເຮືອນນະ? ມັນເຕັມ ເຕັມກໍແມ່ນ. ເອີຍເນາະ ຕາຍແລ້ວບາດນີ້ເຮືອນຊາວເທືອງ. ຕອນເວັນເຂົາເຮົາບໍ່ກ້າຢູ່ໄດ໋ ເຮົາມາຍາດ ບອກໜຸ່ມໂອຢູ່ ຢ່າໄປຍາດອັນອູ່ ອູ່ເຂົາເຈົ້າໄດ້ວະ. ລູກລາວຈົນບໍ່ໄດ້ນອນ. ແມ່ນບໍ່? ມີຄວາມຄືບໜ້າຫຍັງບໍ່ ບອດ ທາງນີ້ມື້ນີ້? ເລື່ອງໃດເລົ່າ? ບໍ່ໄດ້ມີຫຍັງບໍ່? ເລື່ອງໃດ? ຮະ? ເລື່ອງໃດ? ຖາມເບິ່ງຊື່ໆ. ມັນຫຼາຍເລື່ອງໃດເນາະ. ມີຫຼາຍເລື່ອງບໍ່? ແມ່ນ ຄັນວ່າເລື່ອງຮົ້ວນ້ອງແຕກໍແມ່ນແລ້ວ ເລື່ອງເຮືອນປ້າແກ້ວກໍເຂົ້າຝາເກືອບແລ້ວນະ. ຄືບໜ້າຫຼາຍອັນຢູ່. ເອີ. ມີຄວາມຖອຍລົງຢູ່ບັດນີ້. ອັນໃດ? ຖອຍລົງ ບໍ່ຄືບໜ້ານະ ຖອຍລົງ. ໂອ້ຍ ເວົ້າແລ້ວງົງແທ້ບໍ່ຈ້ອຍນີ້ເນາະ. ງົງເດ້ຂ້ອຍກະ. ຖອຍລົງແບບໃດເຮີ້ຍ? ເຮົາຖອຍລົງແບບວ່າບໍ່ກ້າວໄປໃສ ຢູ່ບ່ອນຈຸດເກົ່າ. ຈຸດເກົ່າກໍຢູ່ບ່ອນເກົ່າເນາະ ໃຜຊິຖອຍລົງ ເອົາຈົນງົງເນາະ. ຈົນງົງ ນ້ອງເອີຍເນາະ. ເອົາແລ້ວ ໂອ້ຍ. ໃຈຈົດໃຈຈ່ອຢູ່ແຫຼະ ທາງນາຍບ້ານເພິ່ນຊິຢາກຂາຍດິນ. ເຂົາຢາກຈັດໃຫ້ໜຸ່ມ ມາແຕ່ກະເຕີລາວອະ ຍັງຈະມ້ອຍຢູ່ ມ້ອຍຢູ່ ໄປຄຸນນາຍ ບໍ່ເປັນຫຍັງດອກ ມີແຕ່ວ່າທາງໜຸ່ມໂອ ຂໍແຄ່ວ່າເປັນຄົນຂະຫຍອກຂະຫຍັນ ຄືເຮົາເຄີຍເວົ້າຫັ້ນແຫຼະພີ່ນ້ອງເອີຍເນາະ ແມ່ໆ FC ເພິ່ນກະຍັງເບິ່ງຢູ່ເນາະ ບາງເທື່ອບາງທີເພິ່ນກະຍັງບໍ່ເຖິງເວລານະພີ່ນ້ອງ ບາງຄົນຜູ້ເພິ່ນຢາກຊ່ວຍ ເພິ່ນກະຍັງເຮັດວຽກເຮັດງານຢູ່ ເພິ່ນກະຍັງບໍ່ເຖິງເວລາເນາະ ເງິນເດືອນເພິ່ນກະທັນໄດ້ອອກແບບນີ້ນະ ທຸກຄົນມັນກະຕ້ອງມີວຽກມີງານເຮັດເດ້. ກິນເຂົ້າກັບຫຍັງມື້ນີ້ໜຸ່ມໂອຍ? ກິນກັບແກງໜໍ່ໄມ້ສາວເທືອງແຫຼະ. ສາວເທືອງແກງໃຫ້ກິນ ແຊບບໍ່? ສາວເທືອງແກງໃຫ້ ຂ້ອຍກໍກິນ ຊ່າງແກ້ວກໍກິນ ແລ້ວແບ່ງໃຫ້ທຸກຄົນ ເບິດທີມງານເລີຍ ເບິດທີມງານເລີຍ. ເອີ ພໍຢູ່ນຳສາວເທືອງມື້ນີ້ເນາະ. ແມ່ນ ພໍອີ່ມທ້ອງນຳສາວເທືອງ. ເອີຍ ໃຈດີ ເຮົາຊິໄດ້ກິນແກງໜໍ່ໄມ້ທີ່ມືສາວເທືອງ. ເອົາແລ້ວ ໃຈດີອີ່ຫຼີ. ຍັງຢູ່ບໍ່? ຍັງຢູ່. ເອີ ມື້ນີ້ອີ່ມແລ້ວເນາະບ່າວຈ້ອຍ. ແມ່ນ ເຮົາກິນມາແຕ່ມື້ກີ້ນີ້ ກິນມາ ກິນເຂົ້າແລ້ວກັບບ່າວຈ້ອຍກິນ. ໜຸ່ມໂອ ເຈົ້າວ່າລືມຮອດໂພນເຫັດປວກບໍ່ຈັກ? ແມ່ນ ເຂົາຂາຍຢູ່ບ້ານຄຳນ້ອຍຫຼາຍໆ ເຫັດປວກກຳລັງຈູມເນາະ ບ່າວຈ້ອຍ. ແມ່ນ ສຸດທາງ ໄປຫາເລາະເບິ່ງຢູ່ໄດ້ວານນີ້ກໍ ບໍ່ເຫັນບໍ່? ເອີ ບໍ່ຈັກໂພນ ມັນກໍບໍ່ຈັກ. ຕອນຂ້ອຍໄປຫາ ໄປເອົາຂ້າງໜ້າມັນເດ້. ແຖວນີ້ຍັງຄັນລະໄປ ສົງໄສແຖວນີ້ອອກແລ້ວ ຝົນຕົກແລ້ວ. ໂອ້ ຫອມຍັງວະ? ຮະ? ຫອມຍັງວະ? ຫອມຫຍັງ? ຈັກເລີຍ ໃຊ່ເນາະ ຊ່າງເວົ້າແທ້. ຫິວເຂົ້ານະອັນນີ້. ບໍ່ແມ່ນຫອມສາວເທືອງທາແປ້ງກໍບໍ່ຈັກ. ເອົາແລ້ວ ຄືເວົ້າແນວນັ້ນ ບ່າວຈ້ອຍ ທັງເປັນຄົນແນວນີ້ຢູ່ຫັ້ນ. ເອົ້າ ໜຸ່ມໂອຍເວົ້າຫອມເນາະ ຂ້ອຍກໍເວົ້າໄປນີ້ແຫຼ້ວ. ຢູ່ ຢູ່ ເຫັນສາວເທືອງນັ່ງ ກວ ມີຫຍັງຢາກຖາມໜຸ່ມໂອຍບໍ່? ບໍ່ ຂ້ອຍມີແນວໜຶ່ງເລີຍນະ. ແນວຫຍັງອີກບັດ? ຢາກໃຫ້ໂທຈອບເບິ່ງ ມັນຄ່ຳລະ. ຈອບເບິ່ງຫຍັງແນວນີ້ນະ? ເອີ ບ່າວຈ້ອຍບໍ່ຈັກນະ. ຈອບເບິ່ງຫຍັງໜຸ່ມໂອຍ? ຢ້ານນັ້ນ ບໍ່ ຂ້ອຍຊິຖາມໜຸ່ມໂອຍກ່ອນ ເຈົ້າບໍ່ຕ້ອງ. ເອົາ ຂ້ອຍຊິຈົບຄລິບໄວ້ເດີ. ໄປຈົບຄລິບກ່ອນເດີ. ເອີ ຂ້ອຍກໍຊິຈົບກັນຫັ້ນແຫຼະ. ຈົບເສຍ ຈົບເສຍ ຊິຖາມຕໍ່ນີ້. ເອົາ ໃຫ້ ຖາມແມ່ນຊັ້ນນະ. ເອົາ ໝູ່ຊິຈົບແລ້ວ ຂ້ອຍກໍຊິ ເອົ້າ ບໍ່ຈົບກໍຖາມໂລດແຫຼ້ວເນາະ. ເອົາ ຖາມເລີຍ ຈົບແລ້ວແມ່. ສະບາຍດີ ປິດກ້ອງໄປກ່ອນ. ສະບາຍດີ. ເອົາ ບ່າວຈ້ອຍຖາມຕໍ່. ເອົາ ບ່າວຈ້ອຍ ລອງໂທຢູ່. ລອງໂທຫາພໍ່ດູ ເປັນຈັ່ງໃດ? ອໍ ບ່າວຈ້ອຍສັ່ງໃຫ້ໜຸ່ມໂອໂທຫາພໍ່ເປັນເນາະ. ລາວຊິຮັບສາຍຢູ່ບໍ່? ຂ້ອຍຢ້ານແຕ່ວ່າຝົນຕົກລັດທາງລາວ ລາວບໍ່ໄດ້ມາ. ລາວອອກມາແລ້ວບໍ່ ແຕ່ຢູ່ບ້ານ? ຮະ? ເອົ້າ ເຈົ້າຄືເວົ້າຊະ? ເອີ ເນາະ ຂ້ອຍຈະງົງ. ອ້າວ ບ່າວລາວໂທມາບອກ. ເອີ ບ່າວລາວໂທມາບອກ. ອ້າວ ເພິ່ນບໍ່ໄດ້ເປີດນອນ. ກ່ຽວກັນ ສົງໄສຝົນຕົກແຮງ ລາວປິດເນາະ ບ່າວບົດ. ແມ່ນ. ເອົາ ຝົນຕົກລາວຢາກປິດໄດ໋ ຜ້າເຫຼື້ອມຜ້າຫຼັງຍາມ ບໍ່ຕິດຄັບ. ຍັງບໍ່ໄດ້ໂທ. ມີສັນຍານເນາະ. ໃຊ່ນະເບິ່ງ ໄມ່ມີສັນຍານຕອບຮັບ. ເອີ ບໍ່ມີ. ໜຸ່ມໂອຍໂທຫາພໍ່ ສັນຍານບໍ່ມີ ເຮັດແນວໃດຊິຕິດຕໍ່ໄດ້ບາດ? ກ້າວຂຶ້ນມາພຸ້ນແຫຼະ. ລາວໃຫ້ເຈົ້າໄປຮັບມາບໍ່? ບໍ່. ເອີ ລາວມີລົດຢູ່ເນາະ. ຫ້ວຍ ຍ່າງເນາະ ຍ່າງໄປຮັບແລ້ວ ພໍ່ມາທັນທີເນາະ ດົນໆມາຢ້ຽມລູກທີໜຶ່ງ. ແຕ່ວ່າລາວໄປພຸ້ນມາຈັກໜຸ່ມໂອ ຢ້ານລາວໄປບ້ານນັ້ນ ນັ້ນ. ແມ່ນ ໆ ມື້ອື່ນຜູ້ຢ້ານລາວມາ ວັນນັ້ນສັນບໍ່? ແມ່ນ ແຕ່ລາວມາກີ້ນີ້ລາວຍັງບໍ່ໄດ້ນອນຢູ່ພີ້ ໄປເຮືອນສ່ຽວລາວເນາະ. ແມ່ນ ລາວນອນຢູ່ເຮືອນສ່ຽວລາວ ຕອນເວັນຜູ້ລາວມາພີ້. ມີບໍ່ສ່ຽວລາວ? ຈັກ ອັນນີ້ກໍບໍ່ຮູ້ເລີຍ. ຈົບຄລິບກ່ອນ ໂທແມ່ນໝົດກໍບໍ່ຕິດພີ່ນ້ອງເອີຍ. ຕິດເນາະ. ເອີ ຈົບຄລິບກ່ອນຂ້ອຍກໍໄດ້. ເອົາ ໄຫວ້ພາບມາທາງນີ້ບັດ. ຮຽບຮ້ອຍແລ້ວບໍ່? ເບິ່ງ power bank ມາໄດ້. ໂອ້ ສາກໂລດ. ໂອ້ຍ ຂອບອົກຂອບໃຈຫຼາຍໆເດີ. ເອົາ ໃຫ້ຖືກເລກຫົກໂຕເດີ ໃຫ້ເຈົ້າມີ ໃຫ້ເຈົ້າລ່ຳເຈົ້າລວຍເດີ ບ່າວວັດເດີ. ເອົາລຽວລໍດຽວນີ້ເນາະ. ເອີ ໃຫ້ພອນກັນ. ຂ້ອຍມີລູກ ເຂົາໄດ້ເປັນດອງກັນ. ເອີ ໂອ້ຍ ບໍ່ທັນເພິ່ນຈັກ ຮະ ເພິ່ນລູກສອງເລີຍໄດ້ ໂອ້ ເອົາດອກ ລອງຊິ ເອົາແລ້ວ ເອົາຢູ່ບໍ່ ເພິ່ນຊິນັບຖືເຮົາເປັນດອງຢູ່ບໍ່? ອ້າວ ເວົ້າໄປໄດ້ບາດເລີຍ ລູກສາວຂ້ອຍກໍມີໄດ໋ ລູກຊາຍກໍມີ ເຈົ້າໄດ້ຫຍັງມາຂ້ອຍມີຮັບເບິດ ມັນຂຶ້ນຢູ່ກັບຂ້ອຍຜູ້ດຽວນີ້ແຫຼະຕິ ເອົາແລ້ວ ເອົາ ເວົ້າຫຍອກກັນ ໂດຍ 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 ເພິ່ນໄດ້ເວົ້າຄວາມຈິງ ເພິ່ນມີເບິດເດ້ ມີເບິດແລ້ວລູກນະ ຂ້ອຍນະ ສອງຄົນ ແຕ່ຍັງບໍ່ຮັ່ງ ຂ້ອຍຢາກສຳຜັດເບິ່ງຄວາມລວຍມັນຊິເປັນແບບໃດ ຮະ ຂ້ອຍຢາກລອງສຳຜັດເປັນຄົນລວຍ ຈັກຊິຮູ້ສຶກຈັ່ງໃດເນາະ ທູເນາະ ລວຍເລີຍເດ້ ມີລົດຂີ່ ເອົາແລ້ວ ໂອ້ ແຕ່ວ່າແບກໜັກໆເດ້ນ້ອງເອີຍ ຊ່ຳພູເຂົາ ຖ້າເຮົາໄດ້ ທາງຫຼັງນີ້ ບໍ່ເຂົ້າມາເນາະ ຖ້າຢູ່ນອກຮົ້ວ ຢາກຄ້າຍໆກັບປ້າຂ້າງບ້ານເວົ້າພື້ນຄົນນີ້ແຫຼະ ເອົາແລ້ວ ເອົາ ຂ້ອຍຊິຈົບຄລິບກ່ອນເດີ ໂອເຄ ເອົາ ໂອເຄ ຂອບໃຈຫຼາຍໆ ຂອບໃຈເດີ ສຳລັບກັນສາກ ໂອເຄ ໂອເຄ ຂອບໃຈເຈົ້າຄືກັນ ທີ່ແກ້ໄຂໃຫ້ ເຊັ່ນແມ່ນ ເອົາ ຂອບໃຈຄືກັນ ມີຫຍັງກະອາໄສກັນ ແນວມັນອາໄສໄດ້ ພີ່ນ້ອງເອີຍ ເລັກໆນ້ອຍໆ ທາງບໍ່ຈິດເພິ່ນກະຢືມກ້ອນສາກເພິ່ນໄວ້ນີ້ ພີ່ນ້ອງ ແບັດເພິ່ນເບິດ ເພິ່ນວ່າລືມເອົາມາເນາະ ກະແບ່ງກັນສາກໄປ ພີ່ນ້ອງເອີຍ ເນາະ ຄລິບນີ້ຊິໄດ້ຈົບລົງເດ້ ພີ່ນ້ອງເອີຍ ມັນຍືດຍາວແລ້ວເດ້ ມາເບິ່ງຊ່າງເຮົາທາງນີ້ ລຸງປາແກ້ວ ຊ່າງບໍ່ທັນເມືອກະທຳຄວາມສະອາດແລ້ວບໍ່ດຽວນີ້ ຊ່າງບໍ່ທັນເມືອທຳຄວາມສະອາດແລ້ວບໍ່ ເອົາ ເກັບ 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 ຈູດຊັ້ນນະ ອຸກໃຈນຳຊ່າງວຽງກັບຊ່າງຄຳດີ ຊ່າງຕໍ່ນີ້ນະ ເຮັດເຮືອນໃຫ້ປາແກ້ວກະງາມເຫຼືອເຊື່ອ ງຶດໄດ້ຂ້ອຍເນາະ ບ່າວໂອລິ ພໍ່ຈ້ອຍກັບແມ່ມົດກຳລັງເດີນທາງມາ ກຳລັງມາ ເອົາລາວບໍ່ ພາມາ ບໍ່ ຂີ່ລົດຊາເລັ້ງມາ ເອີ ມາຫຍັງນະ ຂ້ອຍບໍ່ຮູ້ເຫດຜົນໂຕນີ້ ບ່າວໂອມບອກ ການໂອຍ ເວົ້າໂອຍຊື່ລາວນະ ຊື່ລາວເວົ້າໂອຍ ໃຜຊິບໍ່ເອີ້ນໂອຍ ຂ້ອຍລືມເອີ້ນໂອຍ ບໍ່ແລ້ວ ເອົາ ຄລິບນີ້ຈົບສ່ຳນີ້ແຫຼະພີ່ນ້ອງ.